ຂໍເຜືອກເລື່ອງເພື່ອນບ້ານໜ້ອຍໜຶ່ງເນາະ. ໃນກໍລະນີແອມໄຊຍາໄນນະ ຫຼືວ່າຍ້ອນໄປເມື່ອ 3 ປີຫຼັງເນາະ ລາວໄດ້ຖືພາແມ່ນບໍ່? ເປັນແມ່ມານຜູ້ໜຶ່ງ ແລ້ວກະໄປເລາະວາງຢາໄຊຍາໄນ ຄິວໝູ່ ຄິວຜົວຕົວເອງ ຄິວທຸກຄົນທີ່ຮູ້ຈັກ ທີ່ຕົວເອງຢາກໄດ້ເງິນນຳເຂົາ ຫຼືວ່າຢາກໄດ້ທອງນຳເຂົາ ຫຼືວ່າຢືມເງິນເຂົາແລ້ວບໍ່ຢາກໃຊ້ ກໍຄືຄິວມັນ ຄິວມັນ ປິດຊີບມັນຊີ້ນະ. ຫຼັງຈາກຕຳຫຼວດຈັບແລ້ວ ໃນມື້ນີ້ສານສູງສຸດກໍໄດ້ອ່ານຄຳພິພາກສາໂທດຂອງລາວວ່າໃຫ້ຕັດສິນປະຫານຊີວິດ. ໂອ້ ເປັນສິ່ງທີ່ແບບຫຼາຍຄົນຟັງແລ້ວດີຫຼາຍເນາະ ແຕ່ມາລົງທ້າຍດ້ວຍລົດໂທດເຫຼືອຈຳຄຸກຕະຫຼອດຊີວິດ. ສຳລັບຂ້ອຍເດີ ບໍ່ແມ່ນຄົນໃຈດຳໃດ ສຳລັບຂ້ອຍແມ່ນຂ້ອຍເຫັນດີໃຫ້ປະຫານຊີວິດ ເພາະຕອນລາວເຮັດນະ ລາວໄດ້ໄຕ່ຕອງທຸກຢ່າງມາລະ ມັນບໍ່ໄດ້ອາລົມຊົ່ວວູບເນາະ. ແລ້ວຄົນທີ່ລາວຄິວຫັ້ນນະ ພວກນັ້ນນະ ຄົນທີ່ເສຍຊີວິດໄປນະ ເຂົາເຈົ້າບໍ່ໄດ້ມີໂອກາດຮ້ອງຂໍເລີຍວ່າແບບ ຂໍຊີວິດເດີ ຂໍຢູ່ລອດ ບໍ່ຂໍນັ້ນຂໍນີ້ນະ. ແຕ່ສຳລັບລາວໄດ້ມີໂອກາດ ໄດ້ມີໂອກາດຂຶ້ນສານ ໄດ້ມີໂອກາດແກ້ໂຕອີ່ຫຍັງຕ່າງໆນານາ. ອັນນີ້ແມ່ນທຸກຄົນຄິດວ່າແນວໃດເນາະ? ການຕັດສິນປະຫານຊີວິດ ຫຼືວ່າການຈຳຄຸກຕະຫຼອດຊີວິດ ອັນໃດມັນເໝາະສົມກັບລາວນະ? ບາງຄົນກໍອາດຈະມີມຸມມອງວ່າ ການຢູ່ແບບໃນຄຸກຕະຫຼອດຊີວິດແຫຼະ ມັນດີທີ່ສຸດ ມັນຄືການທໍລະມານທີ່ສຸດອີ່ຫຍັງເນາະ. ຂ້ອຍກໍບໍ່ຮູ້ ແຕ່ສຳລັບຂ້ອຍແມ່ນຕັດສິນປະຫານຊີວິດດີກ່ອນ. ອາດຈະເບິ່ງແບບຄືໃຈດຳນະ ແຕ່ວ່າລາວຄວນໄດ້ຮັບແບບນັ້ນ ລາວບໍ່ຄວນໄດ້ຮັບໂອກາດມີຊີວິດ ດັ່ງທີ່ຄົນທີ່ລາວໄດ້ເຮັດການຄິວໄປນະ ເຂົາເຈົ້າກໍບໍ່ໄດ້ມີໂອກາດຂໍຊີວິດ.